ສະບາຍດີທຸກຄົນເນາະ, ພົບກັບຂ້າພະເຈົ້າອີກເຊັ່ນເຄີຍເນາະ. ມື້ນີ້ສຳລັບຄົນໃໝ່ເດີ, ສຳລັບຄົນໃໝ່ຄົນໃດທີ່ເລີ່ມຕົ້ນການເທຣດ, ຮັບຮອງວ່າເບິ່ງຄລິບນີ້ຈົບ ເທຣດເປັນແນ່ນອນ. ມື້ນີ້ເຮົາຈະມາເວົ້າເລື່ອງຂອງຄົນໃໝ່ທັງເບິດເລີຍເນາະ. ຂ້າພະເຈົ້າໄປລວບລວມຄຳຖາມໃນກຸ່ມມາເນາະ ທີ່ທັກຖາມເຂົ້າມາໃນແຊັດໃນຫຍັງແດ່ ກ່ຽວກັບການເທຣດ. ມື້ນີ້ຈະເອົາມາຂໍ້ມູນສະຫຼຸບເລີຍ, ຄຳຖາມສ່ວນໃຫຍ່ທີ່ເຈີຕະຫຼອດເນາະ, ມັນຈະເປັນອັນນັ້ນນີ້ບໍ່ນີ້ ໂອ້ ຫຼາຍຢ່າງເນາະ. ໃນງານມາລວບລວມມາປະມານຫົກເຈັດຂໍ້ ແລ້ວຈະຕອບຕາມຄຳຖາມທຸກຄົນເດີ. ຄຳຖາມທີໜຶ່ງ ເພິ່ນຖາມມາວ່າ ຫຼິ້ນແບບໃດ? ກໍຄືການເທຣດນີ້ມັນຫຼິ້ນແບບໃດ? ມັນຫາເງິນຈັ່ງໃດ? ມັນໄດ້ແບບໃດວະ? ບໍ່ເຂົ້າໃຈ. ເຂົ້າໃຈຄວາມຮູ້ສຶກຄົນໃໝ່ເນາະ, ກໍຄືຫຼິ້ນແບບໃດ ກໍຄືງ່າຍໆວ່າ ເມື່ອທຸກຄົນສະໝັກເຂົ້າມາໃນວົງການການເທຣດ ຫຼືວ່າເກັງກຳໄລໃນຕະຫຼາດຫຸ້ນແລ້ວເນາະ, ປະເດັນແລກທີ່ສຳຄັນ ທຸກຄົນຕ້ອງເຂົ້າໃຈວ່າສິ່ງພວກນີ້ເກີດຂຶ້ນໂດຍທຳມະຊາດ, ບໍ່ມີໃຜໄປບັງຄັບມັນ. ມັນເປັນອັດຕາແລກປ່ຽນຂອງເງິນ BTC USD ກໍຄື Bitcoin USDT. ສະນັ້ນວິທີການຫຼິ້ນກໍງ່າຍໆ, ເຮົາຕ້ອງຄາດການຕະຫຼາດວ່າໃນແທ່ງຕໍ່ໄປມັນຈະອອກຫຍັງ, ມັນຈະແມ່ນອອກຫຍັງເນາະ, ຂໍອະນຸຍາດ ເຮົາຕ້ອງຄາດການຕະຫຼາດວ່າໃນອະນາຄົດເນາະ ພາຍໃນ 30 ວິນີ້ທຸກຄົນ ຕະຫຼາດມັນມີແນວໂນ້ມທີ່ຈະຂຶ້ນບໍ່ ຫຼືຈະລົງ ພາຍໃນ 30 ວິເດີທຸກຄົນເດີ. ພາຍໃນ 30 ວິເຮົາຕ້ອງຄາດການຕະຫຼາດ, ບໍ່ແມ່ນການເດົາເດີທຸກຄົນເດີ. ຄາດການກັບເດົາບໍ່ແມ່ນອັນດຽວກັນເດ້. ຄາດການຄືມີເທັກນິກເຂົ້າມາກ່ຽວຂ້ອງ, ແຕ່ການເດົາຄືມົ້ວໆເລີຍ. ຄືເຮົາຕ້ອງຄາດການວ່າຕະຫຼາດນີ້ນະ ມັນມີໂອກາດຈະລົງ ຫຼືຈະຂຶ້ນບໍ່ພາຍໃນ 30 ວິ. ຍົກຕົວຢ່າງເຊັ່ນ ຕອນນີ້ຖ້າເຮົາກົດຊື້ໄປເນາະ ພາຍໃນ 30 ວິ ຖ້າມັນເປັນເວລາເຮົາຊື້ ເຮົາຈະໄດ້ຮັບຜົນໃນໄລຍະນີ້. ຫຼິ້ນງ່າຍໆຄືທຸກຄົນເນາະ, ວິທີການເທຣດງ່າຍໆກໍຄືມັນເປັນ binary option ມັນບໍ່ມີຫຍັງຫຍຸ້ງຍາກຢູ່ແລ້ວ. ເຮົາຕ້ອງຄາດການຕະຫຼາດວ່າ ໂອເຄ ປັດຈຸບັນນີ້ຕະຫຼາດຢູ່ທີ່ Bitcoin ຢູ່ທີ່ 60,900 ເນາະ, ເຮົາຄິດວ່າອະນາຄົດຕະຫຼາດນີ້ຈະລົງມາຢູ່ລະຫວ່າງນີ້ເນາະ. ດຽວທຸກຄົນຊູມມາເບິ່ງກ່ອນ. ເຮົາຄາດການຕະຫຼາດວ່າຕະຫຼາດນີ້ໜ້າຈະລົງໄດ້, ເຮົາກໍກົດເນາະ ກົດຂາຍເນາະ, ຂ້າພະເຈົ້າກົດຂາຍເລີຍ. ໂອເຄ ກົດຂາຍ, ຂ້າພະເຈົ້າຄິດວ່າຕະຫຼາດມັນຈະລົງມາຮອດນີ້, ແຕ່ເດີ ພາຍໃນ 30 ວິມັນບໍ່ເປັນຄືຂ້າພະເຈົ້າເວົ້າ, ແຕ່ມັນສະວິງຂຶ້ນເນາະ, ສະແດງວ່າເຮົາຄາດການຕະຫຼາດບໍ່ຖືກ, ກໍຄືເສຍລັກສະນະນີ້ເລີຍ, ງ່າຍໆ ໃນຕະຫຼາດການເທຣດ ບໍ່ມີຫຍັງຍາກທຸກຄົນ. ແຕ່ພາຍໃນ 30 ວິເຮົາຄາດການວ່າມັນຈະລົງເນາະ, ພາຍໃນ 30 ວິມັນລົງມາ ກໍສະແດງວ່າເຮົາວິນ ເຮົາໄດ້. ຄືລັກສະນະນີ້ເຮົາຄາດການບໍ່ຖືກເນາະ, ມັນຈະຂຶ້ນໄປ ສະແດງວ່າເຮົາເສຍເດີທຸກຄົນເດີ. ພາຍໃນ 30 ວິເວລາໂຕນີ້ໝົດ, ແຕ່ແທ່ງນີ້ຍັງເປັນສີຂຽວ ສະແດງວ່າເຮົາເສຍ. ແຕ່ພາຍໃນ 30 ວິມັນເປັນສີແດງ ແມ່ນເຮົາຈະໄດ້. ງ່າຍໆ ທຸກຄົນ ບໍ່ມີຫຍັງຍາກ. ອັນນີ້ຄືວິທີການຫຼິ້ນ, ແຕ່ວ່າເຮົາບໍ່ໄດ້ຄາດການມົ້ວໆ, ມັນມີເທັກນິກ, ມັນມີວິທີການໃຫ້ວິເຄາະຢູ່. ອັນນີ້ຊຶ່ງມັນເປັນຂໍ້ມູນທີ່ລະອຽດອ່ອນເນາະ, ຖ້າມາເວົ້າເລື່ອງເທັກນິກວິທີການເທຣດນີ້ ເວົ້າເບິດມື້ກໍບໍ່ເບິດ, ເພາະມັນຫຼາຍຊະເຫຼືອເກີນ, ຈັກຊິເອົາຕົວໃດມາຍົກຕົວຢ່າງໃຫ້ເບິ່ງ. ແຕ່ວ່າເອົາໄວ້ເນາະ, ຖ້າທຸກຄົນຢາກໃຫ້ເຮັດຄລິບ ກໍພະຍາຍາມກັນຄອມເມັນເຂົ້າມາໃຫ້ເບິ່ງແດ່ວ່າທຸກຄົນຕິດບັນຫາຈຸດໃດ, ຂ້າພະເຈົ້າຈຶ່ງຈະເຮັດຄລິບລົງຕໍ່ໄປ. ໂອເຄ ແລະທີ່ສຳຄັນຕໍ່ມາ ເງິນເດໂມຢູ່ບ່ອນນີ້ທຸກຄົນເນາະ, ເງິນປອມເດີ. ເມື່ອມັນເບິດເນາະ, ເຮົາສາມາດກົດຣີເຊັດ ຫຼື ຣີເຟຣຊໃໝ່ໄດ້ບ່ອນນີ້ເລີຍເນາະ, ມັນຈະມາຄືນຄືເກົ່າເນາະ. ເນີ້ຍ ມັນຈະເປັນແບບນີ້, ມີໂອກາດໃຫ້ເປີດຮັບຊື້ 30 ວິ, ຂາຍກໍ 30 ວິ. ເວລາເຮົາຊື້ໄປ ພາຍໃນ 30 ວິເຮົາຈະຮັບຜົນເນາະ. ໂອເຄ ທຸກຄົນ ໄດ້ເງິນແບບໃດເນາະ? ໄດ້ເງິນແບບໃດ? ຄຳຖາມຕໍ່ມາຄືໄດ້ເງິນກໍຄືລັກສະນະວ່າເຮົາກົດເນາະ, ເຮົາເຕີມມາລັກສະນະ 1000 ຫຼຽນ, ຂ້າພະເຈົ້າຍົກຕົວຢ່າງເດີ, ແຕ່ທຸກຄົນອາດຈະບໍ່ເຕີມຮອດ 1000 ດອກເນາະ, ປະມານ 5 ຫຼຽນ 10 ຫຼຽນເນາະ. ຍົກຕົວຢ່າງ ເຮົາເຕີມເຂົ້າມາ 1000 ຫຼຽນແມ່ນບໍ່? ໂອ້ ໝັ້ນໃຈນະ, ຈັ່ງໃດມັນກໍລົງນະໄມ້ນີ້, ໄດ້ເງິນແບບໃດແມ່ນບໍ່? ຂ້າພະເຈົ້າໝັ້ນໃຈວ່າແທ່ງຕໍ່ໄປມັນຈະຕ້ອງລົງແດງ, ເປັນແດງໃຫ້ໄດ້. ໝັ້ນໃຈວ່າຄາດການວ່າຕະຫຼາດນີ້ມັນອາດຈະມາຢູ່ໂຊນນີ້, ຢູ່ລະຫວ່າງນີ້ເນາະ. ມາເບິ່ງກັນເດີທຸກຄົນເດີ. ຂ້າພະເຈົ້າກົດຂາຍໄປໄມ້ນີ້. ໂອເຄ ກົດຂາຍໄປ. ຖ້າມັນເປັນໄປຕາມເຮົາວ່າ, ຖ້າມັນຂຶ້ນເລີຍເດີ, ຖ້າຕະຫຼາດມັນຂຶ້ນເລີຍ ສະແດງວ່າເຮົາບໍ່ໄດ້. ອັນນີ້ຄືຂ້າພະເຈົ້າຄາດການຕະຫຼາດວ່າ ມັນຂຶ້ນໄປສູງແລ້ວ, ລາຄາບໍ່ໜ້າຈະຂຶ້ນໄປສູງຂະໜາດນັ້ນ, ມັນໜ້າຈະລົງເນາະ. ຖ້າມັນລົງ, ລົງມາປຶບ, ລົງຍັງບໍ່ໄດ້ໃດ໋, ຈົນເວລາໂຕນີ້ໝົດເນາະ, ຈົນເວລາໂຕນີ້ໝົດ ພາຍໃນ 30 ວິ, ຖ້າມັນຍັງລົງຢູ່ ສະແດງວ່າເຮົາໄດ້. ເບິ່ງນຳກັນເດີທຸກຄົນເດີ. ໂອເຄ ຫົກ ຫ້າ ສີ່ ສາມ ສອງ ໜຶ່ງ ຄັນວິນ. ໂອເຄ ເນີ້ຍ ເຮົາເຕີມມາ 1000 ຫຼຽນເນາະ, ເຮົາໄດ້ໄປແລ້ວ 950 ຫຼຽນ, ເຮົາກໍຖອນໄດ້ເລີຍເນາະ, ຖອນຂັ້ນຕ່ຳແມ່ນ 5 ຫຼຽນ. ງ່າຍໆ 5 USDT ຫັ້ນລະເນາະ ງ່າຍໆ. ຄັນເທຣດເປັນ ມີເທັກນິກໃນການເທຣດ ເລື່ອງຖອນການຖອນເງິນບໍ່ມີຫຍັງຍາກດອກ ຖອນຜ່ານອີ່ຫຍັງກໍໄດ້ເບິດ ມັນບໍ່ມີຫຍັງຍາກຂໍ້ນີ້. ນີ້ວິທີການເທຣດວ່າໄດ້ເງິນແບບໃດ ທຸກຄົນເຂົ້າໃຈເນາະ. ອັນນີ້ເປັນເງິນເດໂມເດີ ບໍ່ແມ່ນເງິນຈິງເນາະ. ອັນນີ້ເປັນບັນຊີໃໝ່ທີ່ຂ້າພະເຈົ້າສະໝັກເທຣດເນາະ ເປັນບັນຊີໃໝ່ແບບທຸກຄົນເຂົ້າມາໃໝ່ໆຫັ້ນລະເນາະ. ຖ້າວ່າທຸກຄົນໝັ້ນໃຈເທຣດເປັນແລ້ວ ອີ່ຫຍັງແລ້ວ ຈຶ່ງເຕີມເງິນຈິງເຂົ້າມາ ໂຕນັ້ນສຸດແຕ່ທຸກຄົນເຕີມເທົ່າໃດກໍແລ້ວແຕ່ເນາະ ແລ້ວແຕ່ສະດວກເລີຍ. ຄຳຖາມຕໍ່ມາ ແບບກົດແບບໃດ ກໍກົດຂຽວກົດແດງເນາະ ພາຍໃນ 30 ວິເຮົາກົດເນາະ ກົດທັນ ກົດໃຫ້ມັນທັນພາຍໃນ 30 ວິ ກໍມັນຈະປິດລາຄາແບບນີ້ ກົດຊື້ກົດຂາຍເນາະ. ບັດນີ້ວິທີການເບິ່ງຕະຫຼາດແບບໃດ? ໂຕນີ້ເປັນຄຳຖາມທີ່ແບບໂຄດຫຼາຍເລີຍ. ຊິເບິ່ງຕະຫຼາດຈັ່ງໃດວ່າ ອ້າຍຮູ້ຈັ່ງໃດຕະຫຼາດ ເຮົາເບິ່ງແບບໃດ ເຮົາເບິ່ງຮູ້ຈັ່ງໃດວ່າມັນຊິຂຶ້ນ ຮູ້ຈັ່ງໃດວ່າມັນຈະລົງ? ຂ້າພະເຈົ້າບອກເລີຍວ່າມາສູ່ໃນວົງການນີ້ ທຸກຄົນບໍ່ຕ້ອງເອົາເງິນ ຫອບເງິນເປັນແສນເປັນລ້ານມາ ບໍ່ ຫອບແຕ່ໂຕເອງຫັ້ນມາ ເອົາຄວາມຮູ້ມາຮຽນ. ຄັນເຈົ້າເປັນແລ້ວ ທຶນ 1 ຫຼຽນນະ ເຈົ້າປັ້ນໄປກໍຮອດ 100 ໄດ້ ແມ່ນບໍ່ລະ? ທຶນ 10 ຫຼຽນ ຄັນເທຣດເປັນໃດ໋ ຄັນຮູ້ວິທີການເທຣດເນາະ ບໍ່ຈຳເປັນທຸກຄົນຈະຕ້ອງໄດ້ມີ 100 ຫຼຽນ 1000 ຫຼຽນ ບໍ່ຈຳເປັນ. ເຮົາໃຊ້ເງິນແຄ່ຫຼັກ 5 ຫຼັກ 10 ນີ້ສາມາດປັ້ນໄດ້. ອັນນີ້ຖ້າເຮົາມີຄວາມຮູ້ໃດ໋ ຖ້າບໍ່ມີຄວາມຮູ້ນີ້ ໂອ້ຍ ຫອບມາໃຫ້ເປັນ 100 ລ້ານ 1000 ລ້ານ ທຸກຄົນກໍເທຣດເສຍຄືເກົ່າ ເນື່ອງຈາກບໍ່ມີຄວາມຮູ້. ທຸກຄົນກໍຈະເທຣດແບບການພະນັນແຫຼະ ເດົາເລີຍແຫຼະ ໂອ້ຍ ຈັງຫວະນີ້ມັນຕ້ອງແດງນະ ມັນຕ້ອງຂຽວນະ ລັກສະນະເດົາ ບໍ່ມີການວິເຄາະເລີຍ. ຂ້າພະເຈົ້າວ່າບໍ່ມັກ ບໍ່ເຂົ້າມາເທຣດດີກວ່າ ໄປຫຼິ້ນໄພ້ດີກວ່າ ໄປຫຼິ້ນໄພ້ຕາມງານວັດ ຕາມອັນນັ້ນ ອັນດີກວ່າເນາະ. ໂອເຄເນາະ ງ່າຍໆ ທຸກຄົນ ບໍ່ມີອີ່ຫຍັງຍາກເລີຍສຳລັບການເທຣດໄບນາຣີນະ. ການເບິ່ງຕະຫຼາດແບບໃດນີ້ ມັນຈະເປັນຂໍ້ມູນອີກຊຸດໜຶ່ງເດີທຸກຄົນເດີ. ຂ້າພະເຈົ້າບໍ່ສາມາດເວົ້າໃນຄລິບນີ້ໄດ້ ເນື່ອງຈາກວ່າມັນດົນເນາະ. ເພາະວ່າການເທຣດ ເອີ້ນວ່າເທຣດແບບໃດ ມັນເຂົ້າສູ່ໃນສ່ວນເທັກນິກຂອງການເທຣດ ວິທີການເບິ່ງກຣາຟ ວິທີການເບິ່ງຈຸດແນວໂນ້ມທີ່ມັນຈະຂຶ້ນ ແນວໂນ້ມທີ່ມັນຈະລົງ. ມັນມີເທັກນິກບົ່ງບອກ ຊຶ່ງບໍ່ແມ່ນການເດົາ ມັນເປັນວິທີການຄາດການຂອງຕະຫຼາດທີ່ມັນຈະຂຶ້ນ ທີ່ມັນຈະລົງ. ບໍ່ແມ່ນວ່າຮາວໄດ້ຮາວເທຣດເດີ ອັນນີ້ເອົາໄວ້ທີຫຼັງ. ແຕ່ວ່າເປັນຄລິບຕໍ່ໄປຊະ ທີ່ຂ້າພະເຈົ້າຈະເວົ້າໃຫ້ຟັງເລື່ອງຂອງວິເຄາະການເທຣດ. ແຕ່ວ່າໃຫ້ທຸກຄົນໄປປຶກສາຄົນທີ່ແນະນຳໃຫ້ເຮົາຮູ້ຈັກເວັບເທຣດອັນນີ້ແຫຼະເນາະ ໄປຖາມເຂົາກໍໄດ້. ອັນນີ້ຄຳຖາມຕໍ່ມາວ່າເທຣດແບບໃດເນາະ ບໍ່ຍາກ. ເຮົາມີກຸ່ມ ຫຼາຍຄົນກໍຈະເຮັດກຸ່ມສອນກຸ່ມຫຍັງຢູ່ ທຸກຄົນກໍໄປຟັງເພື່ອເປັນຄວາມຮູ້ຂອງຕົນເອງເນາະ. ຄຳຖາມຕໍ່ມາ ເມນູຕ່າງໆໃຊ້ຈັ່ງໃດ? ໂອເຄ ເຂົ້າມາສູ່ໃນການໃຊ້ເມົາສ໌ລະບາດນີ້. ເມນູຕ່າງໆ ດຽວມາເບິ່ງດ້ານຂວາມືກ່ອນເນາະ ຈຸດສາມຈຸດໂຕນີ້ເດີທຸກຄົນເດີເນາະ. ຈຸດສາມຈຸດໂຕນີ້ ມັນເປັນຈຸດທີ່ບົ່ງບອກວ່າ ໂອເຄເນາະ ລາຄາເປີດ ລາຄາຂາຍ. ຢ່າງເຊັ່ນວ່າເຮົາກົດອັນຊື້ໄປປຶບ ມັນຈະເປັນລາຄາເປີດ ເຫັນບໍ່ທຸກຄົນ ເຫັນບໍ່? ມັນຈະເປີດລາຄາ ແລະເມື່ອເຮົາເທຣດເນາະ ເຮົາເທຣດໄປ ເຮົາໄດ້ຫຼືເສຍ ມັນຈະມາລວມກັນບ່ອນນີ້ ເຫັນບໍ່? ນີ້ ມັນຈະມາລວມເບິດເລີຍເນາະ. ຍົກຕົວຢ່າງວ່າເຮົາເທຣດເສຍຫຼືໄດ້ກໍຕາມ ຫຼັງຈາກເປັນລາຄາເປີດ ມັນຈະມາປ່ຽນເປັນລາຄາປິດ ແລ້ວມັນຈະລົງກັນແຖວຢູ່ນີ້ເລີຍເນາະ. ໄປແລ້ວມັນຈະເບິ່ງວ່າຍ້ອນຫຼັງວ່າເຮົາໄດ້ຫຼືເສຍ. ຕໍ່ມາແມ່ນການແຈ້ງເຕືອນ ການແຈ້ງເຕືອນບ່ອນນີ້ປຽບເໝືອນວ່າທຸກຄົນເຕີມແລ້ວກໍຖອນທຸກຢ່າງເລີຍ ມັນຈະຢູ່ນີ້ໝົດເນາະ. ເປັນການແຈ້ງເຕືອນແບບຂໍ້ຄວາມເຮົານີ້ແຫຼະ. ຕໍ່ມາແມ່ນໂປຣໄຟລ໌ ໂປຣໄຟລ໌ຂອງເຮົາເນາະ ຊື່ ໃສ່ຮູບໄດ້ເດີທຸກຄົນເດີ ໃສ່ຮູບໄດ້ເນາະ ໃສ່ຮູບເປັນຂອງເຮົາໄດ້. ຕໍ່ມາແມ່ນເງິນ ຈຳນວນບ່ອນນີ້ເປັນຈຳນວນເງິນ ຄືບັນຊີນີ້ເປັນບັນຊີເດໂມ ບັນຊີຈິງແມ່ນບໍ່ມີເງິນເດີທຸກຄົນເດີ ເນື່ອງຈາກວ່າ ID ນີ້ເປັນ ID ໃໝ່ນະ ເປັນ ID ໃໝ່. ເນີ້ຍ ຖ້າທຸກຄົນກົດໄປ ດິນເດໂມໝົດ ບາດນີ້ ໂອ້ ເດໂມເບິດ 0% ທຸກຄົນສາມາດມາກົດຣີເຊັດບ່ອນນີ້ໄດ້ ກົດປຶບນະ ເງິນມັນຈະມາຄືເກົ່າ. ໂອເຄ ສຳລັບດ້ານຊ້າຍຂວາມື ມາຕໍ່ກັນດ້ານຊ້າຍມືຄື ໜຶ່ງ ທຸລະກຳ ທຸລະກຳກໍຄືການທຳການຊື້ຂາຍພວກນີ້ແຫຼະເນາະ ໜ້າໂຕນີ້. ຕໍ່ມາແມ່ນໂຕແທນ ໂຕແທນມັນປຽບເໝືອນລັກສະນະວ່າເຮົາສາມາດເຮັດການຕະຫຼາດຊ່ວຍເພິ່ນກໍໄດ້ ແລະເພິ່ນ ຢ່າງເຊັ່ນວ່າເຮົາເຮັດທີມເຮັດຫຍັງເນາະ ກໍແລ້ວແຕ່ ທີ່ແບບວ່າຖ້າມີທີມເກີດຂຶ້ນວ່າຊັ້ນຊະ ສ້າງທີມເນາະ ແລ້ວພາທີມເທຣດໄດ້ເງິນ ບໍລິສັດ ຫຼືວ່າທາງລະບົບເທຣດເພິ່ນນີ້ນະ ເພິ່ນຈະຈ່າຍເປັນຄ່າຕອບແທນຄຸນງາມຄວາມດີໃນຮູບແບບໜຶ່ງ ທີ່ແບບວ່າ ພາທີມເທຣດໄດ້ເງິນ ພາຄົນເທຣດໄດ້ເງິນ ແລ້ວເພິ່ນຈະຈ່າຍເປັນຄອມມິດຊັນໃຫ້ ມັນກໍບໍ່ຫຼາຍດອກທຸກຄົນ 1% 2% ເນາະ. ເຮົາພາຄົນໄດ້ເງິນ ງ່າຍໆວ່າພາຄົນໄດ້ເງິນລະເພິ່ນຈະຈ່າຍໃຫ້. ໂອເຄ ຕໍ່ມາແມ່ນກະເປົາເງິນ ກະເປົາເງິນທຸກຄົນກໍສັງເກດເລີຍບໍ່ມີຫຍັງເນາະ ຂ້າພະເຈົ້າບ່ອນນີ້ ຖ້າທຸກຄົນເຕີມເງິນເຂົ້າມາ 10 ຫຼຽນ ມັນກໍຈະມາໂຊຢູ່ນີ້ 10 ຫຼຽນເນາະ. ຕໍ່ມາແມ່ນແຜນການຄວບຄຸມ ທຸກຢ່າງຍັງສູນເບິດ ຂ້າພະເຈົ້າຍັງບໍ່ທັນໄດ້ເອົາເງິນເຂົ້າ ເພາະວ່າບໍ່ທັນໄດ້ມີຫຍັງເນາະ ເປັນກຳໄລສຸດທິໂນ່ນນີ້ນັ້ນ. ເຮົາສາມາດເບິ່ງວ່າ ເຮົາມີອັດຕາການຊະນະຕະຫຼາດນີ້ເທົ່າໃດ ມັນກໍຈະບອກໝົດເລີຍໃນຈຸດໆນີ້ ງ່າຍໆ ບໍ່ມີຫຍັງຍາກເລີຍ ສຳລັບການເທຣດເນາະ ໄປປຶກສາຄົນທີ່ເຮົາແນະນຳມາເນາະ. ແຕ່ສິ່ງສຳຄັນ ປະເດັນທີ່ສຳຄັນ ທຸກຄົນຕ້ອງເຂົ້າໃຈວ່າ ສິ່ງພວກນີ້ເກີດຂຶ້ນໂດຍທຳມະຊາດ ບໍ່ມີໃຜໄປບັງຄັບມັນໄດ້. ທຸກຄົນ ຖ້າບໍ່ເຊື່ອ ທຸກຄົນລອງເອົາກາຟນີ້ ລາຄາໂຕເນີ້ຍເນາະ ລາຄາທີ່ມັນວິ່ງຢູ່ນີ້ ໄປປຽບທຽບຢູ່ໃນຕະຫຼາດ Binance BTC USD ກໍຄືຕະຫຼາດທົ່ວໂລກເຂົາໃຊ້ເນາະ. ຖ້າລາຄາມັນໄປຕາມກັນ ກໍບໍ່ຕ້ອງຄິດຫຍັງຫຼາຍເລີຍເນາະ. ຖ້າທຸກຄົນຍັງບໍ່ທັນເຂົ້າໃຈຄຳວ່າ Binance ອີກ ໄປສຶກສາດ້ວຍຕົນເອງເດີ ໂຕນີ້ ທຸກຄົນຕ້ອງຮຽນຮູ້ດ້ວຍຕົນເອງແດ່ລະເນາະ. ໄປສຶກສາພວກກ່ຽວກັບເງິນດິຈິຕອນຂອງພວກນີ້ ມັນເປັນໂລກທີສີ່ຂອງ ຍຸກທີສາມຂອງໂລກກໍວ່າແມ່ນ ມັນເປັນເງິນດິຈິຕອນເນາະ. ເນື່ອງຈາກວ່າຂໍ້ມູນພວກນີ້ມັນຄ່ອນຂ້າງເລິກ ແລະກໍລະອຽດ ໃຫ້ທຸກຄົນໝັ່ນຮຽນຮູ້ ໝັ່ນສຶກສາ ເພາະວ່າໃນອະນາຄົດເຊື່ອເຫຼືອເກີນວ່າບິດຄອຍນີ້ຈະມາຖືກນຳໃຊ້ໃນລາວເຮົາ. ປັດຈຸບັນເຮົາກໍຍັງໃຊ້ຢູ່ ແຕ່ວ່າມີໃຜຄອບຄອງ ຂ້າພະເຈົ້າບໍ່ຮູ້ເນາະ ໂຕນີ້ເອົາໄວ້ກ່ອນ ເອົາຂອງເຮົາດີກວ່າ. ເນີ້ຍ ງ່າຍໆ ບໍ່ມີຫຍັງທຸກຄົນ. ຖ້າທຸກຄົນຢາກເດີນເງິນເນາະ ມັນເປັນຢູ່ນີ້ 10 ເຮົາສາມາດປ່ຽນເງິນຈາກ 10 ເປັນ 1 ຫຼຽນ 2 ຫຼຽນໄດ້ສະບາຍເລີຍ ບໍ່ມີຫຍັງຍາກ. ແລະທີ່ນີ້ນະ ຂັ້ນຕ່ຳແມ່ນເດີນ 1 ຫຼຽນເນາະ. ຂັ້ນຕ່ຳຂອງການເທຣດນີ້ມັນເດີນ 1 ຫຼຽນ ເງິນຈິງກໍເດີນ 1 ຫຼຽນ ເງິນເດໂມກໍເດີນ 1 ຫຼຽນ ແລ້ວແຕ່. ທຸກຄົນກໍມາພາກັນມາລອງກົດຂຽວກົດແດງ ກົດຂຽວກົດແດງ ແລ້ວຈະເກີດສົງໄສເອງດອກວ່າເປັນຫຍັງມັນຄືຂຶ້ນຫວາ ເປັນຫຍັງມັນຄືລົງຫວາ ແລ້ວຈຶ່ງເອົາຕົວເອງເຂົ້າໄປຮຽນຮູ້ໃນລະບົບຕ່າງໆ. ງ່າຍໆວ່າໄປຮຽນຮູ້ນຳຄົນທີ່ເຂົາແບບສອນ ບາງບ່ອນມັນກໍຈະມີແບບສອນໃຫ້ຟຣີໆເລີຍ ບໍ່ເອົາຫຍັງເນາະ ເປັນການຮຽນຮູ້ແບ່ງປັນກັນ ຫາເງິນໄດ້ກັບສິ່ງນີ້ ກໍຢາກມາແບ່ງປັນ ຢາກຈະມາແບ່ງປັນກັບຄົນທີ່ແບບກຳລັງເລີ່ມຕົ້ນໃໝ່ໆ ອັນໃດຄວນຮູ້ກ່ອນເຂົ້າມາເທຣດ ອັນໃດບໍ່ຄວນຮູ້. ສິ່ງທີ່ທຸກຄົນຄວນຮູ້ໃນມື້ນີ້ຄື ຝຶກໃຫ້ຫຼາຍ. ຢ້ຳຄຳດຽວ ຄືຝຶກໃຫ້ຫຼາຍ ເພາະວ່າຂອງພວກນີ້ທຸກຄົນຈະເຂົ້າມາເດົາຕະຫຼາດ ແບບມາກົດຂຽວກົດແດງຊື່ໆ ມັນເປັນໄປບໍ່ໄດ້ທີ່ທຸກຄົນຈະໄດ້ເງິນ ມັນງ່າຍເກີນໄປ. ສະນັ້ນທຸກຄົນຕ້ອງລົງແຮງໜ້ອຍໜຶ່ງ ລົງແຮງໃນການຮຽນຮູ້ ລົງແຮງໃນການພັດທະນາຕົນເອງໃນຈຸດທີ່ເຮົາບໍ່ເຄີຍຫຼິ້ນເຄີຍເປັນນີ້ລະ ເອົາງ່າຍໆເນາະ ຈຶ່ງຈະສາມາດຫາເງິນກັບມັນໄດ້. ຂ້າພະເຈົ້າບໍ່ມະໂນ ບໍ່ອວດ ບໍ່ອ້າງຫຍັງ ກະມີແຕ່ວ່າທຸກຄົນຢາກເລີ່ມຕົ້ນຫາເງິນກັບສິ່ງນີ້ ຂ້າພະເຈົ້າສາມາດແນະນຳທາງໃຫ້ໄດ້. ຄັນເຮັດຕາມທີ່ບອກນະ ກຳໄລເປະໆ ຂ້າພະເຈົ້າບອກເລີຍ ຄັນເຮັດຕາມທີ່ບອກ. ຢ້ານແຕ່ວ່າທຸກຄົນໄປໂລບໄປຫຍັງຫັ້ນ ຢາກໄດ້ຫຼາຍນັ້ນ ອັນນີ້ອີກເລື່ອງໜຶ່ງເດີ ຊ່ວຍບໍ່ໄດ້ ໂຕນີ້ທຸກຄົນແກ້ເອງເນາະ. ສຳລັບການເນາະ ມືໃໝ່ທີ່ກຳລັງຫັດເທຣດ ກະເມື່ອສະໝັກມາແລ້ວທັກຖາມ ຂໍ້ທີໜຶ່ງທີ່ທຸກຄົນຄວນເຮັດ ຂໍ້ທີໜຶ່ງທີ່ທຸກຄົນຄວນເຮັດຄື ໄປປຶກສາຄົນທີ່ເຮົາທັກຫາຫັ້ນແຫຼະ ງ່າຍໆ ຄົນທີ່ເຮົາທັກຫາເຂົາເນາະ ລະບອກໃຫ້ເຂົາບອກວິທີຊ່ວຍແດ່ເນາະ ວ່າເຮົາຄວນທີ່ຈະຫຼິ້ນແບບໃດຕື່ມ ເອົາຂໍ້ມູນຕົວໃດຕື່ມມາສຶກສາ. ອັນທີສອງ ລອງມາກົດຊື້ກົດຂາຍຢູ່ໃນຕະຫຼາດທຸກມື້ ໝັ້ນໃຈແລ້ວຈຶ່ງເອົາເງິນຈິງເຂົ້າ. ວິທີເອົາເງິນເຂົ້າ ດຽວເອົາໄວ້ຄລິບໜ້າ ຫຼືໄປຖາມຄົນແນະນຳກໍໄດ້ ຫຼືໄປຖາມຄົນທີ່ເຮົາທັກຫາ. ດຽວເອົາເງິນເຂົ້າເທຣດຈິງ ຖ້າເຮົາໝັ້ນໃຈວ່າເຮົາ ໂອ້ ໝັ້ນໃຈນະ ເຮົາມີເທັກນິກ ເຮົາເທຣດໄດ້ ດຽວເອົາເງິນຈິງເຂົ້າມາລອງໄດ້ສະບາຍທຸກຄົນ ແລ້ວແຕ່ເລີຍ ເທົ່າໃດກໍສຸດແຕ່ ເລີ່ມຕົ້ນກໍບໍ່ແມ່ນ 5 ຫຼຽນບໍ ປະມານນີ້ແຫຼະເນາະ. ໂອເຄທຸກຄົນ ສຳລັບຄລິບນີ້ມັນກໍຍາວແລ້ວ ຂ້າພະເຈົ້າກໍບໍ່ມີຫຍັງຫຼາຍເນາະ ຝາກທຸກຄົນ ອັນໃດທີ່ຢາກໃຫ້ອັດຄລິບລົງ ຢາກໃຫ້ຊ່ວຍບອກຊ່ວຍແນະນຳ ຂ້າພະເຈົ້າກໍ ຄັນພໍເຮັດ ມີຄວາມສາມາດເຮັດໃຫ້ໄດ້ ຂ້າພະເຈົ້າກໍຈະເຮັດເນາະ. ໂອເຄທຸກຄົນ ພົບກັນໃນຄລິບຕໍ່ໄປ. ຖ້າວ່າຄລິບນີ້ເປັນປະໂຫຍດເນາະ ທຸກຄົນກໍຝາກແດ່ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ບາຍບາຍທຸກຄົນ ເຈີກັນໃນຄລິບຕໍ່ໄປ.